ເຮັດມັນ 4 ແມັດພໍດີເລີຍ ອັນນີ້ເຂົາເຮັດ 3 ແມັດ 6 3 ແມັດ 60. ໂດຍ. ແຕ່ວ່າໂຕນີ້ກໍຍັງບໍ່ເຖິງ ໂຕນີ້ 3 ແມັດ 8 ເດ້. ພໍດີກະເທີນບໍ່ນີ້? ກະເທີນ. ພີ່ນ້ອງ ກໍກາບທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງ ພົບເຈີກັນກັບທາງຊ່ອງຢູທູບລຸງໜວດໃນຄລິບນີ້ເນາະ ພີ່ນ້ອງ. ຫຼັງຈາກທີ່ເມື່ອວານລຸງໜວດກໍໄດ້ມາອັບເດດນ້ອງເພິ່ນຮອບດຽວເນາະ ເມື່ອວານນີ້ລຸງໜວດກໍ ຫຼັງຈາກອອກຈາກນີ້ໄປກໍໄປຫາທາງນ້ອງຫວັດໃຈເພິ່ນເນາະ ຮູ້ສຶກວ່າວານນີ້ບໍ່ຄ່ອຍສະບາຍພີ່ນ້ອງເນາະ ເປັນໄຂ້ອີກວານນີ້ພີ່ນ້ອງເອີຍເນາະ ກໍເລີຍມາອັບເດດຮອບດຽວ. ນີ້ກໍມາອີກຮອບເຊົ້າພີ່ນ້ອງເອີຍເນາະ ມາຮອບນີ້ ໂອ້ ທາງຊ່າງກໍມຸງເນາະ ຫຼັງໃຫຍ່ຢູ່ພາຍໜຶ່ງແລ້ວ ແລ້ວກໍຖືວ່າແລ້ວແຫຼະພີ່ນ້ອງເນາະ. ຕອນນີ້ກໍທາງນັ້ນເພິ່ນກໍຄືຊິແມ່ນໃສ່ອັນວ່າ ຂອບຂ້າງເນາະ ຂອບຂ້າງ ຂອບປັດລົມແຫຼະພີ່ນ້ອງເອີຍເນາະ. ຕອນນີ້ກໍໄດ້ເນາະ ມື້ນີ້ຄືໜ້າຊິມຸງແລ້ວຢູ່ພີ່ນ້ອງເອີຍ ມຸງຫຼັງຄົງຫຼັງຄາເນາະພີ່ນ້ອງ. ຖ້າວ່າເພິ່ນມຸງຫຼັງຄາແລ້ວເນາະ ເພິ່ນຕໍ່ດ້ວຍແປ້ນເນາະ ເພິ່ນປູແປ້ນປູຫຍັງ ລຸງໜວດກໍຊິໄດ້ຊື້ວົງກົບເນາະ ພີ່ນ້ອງເນາະ ມາປະໄວ້ທາງຊ່າງເພິ່ນພີ່ນ້ອງ. ແຕ່ວ່າມື້ນີ້ວ່າ ຖ້າວ່າມັນທ່ວງມັນທັນ ເພິ່ນກໍຊິຊື້ມາໄວ້ກ່ອນເລີຍເນາະ. ແຕ່ວ່າມັນກະຖ້າຕິດຕາມເບິ່ງເນາະພີ່ນ້ອງເນາະ ເພາະວ່າລຸງໜວດກະນັດກັບຊ່າງໄຟເພິ່ນພີ່ນ້ອງເອີຍເນາະ. ເມື່ອວານນີ້ກໍຕົວະລຸງໜວດແຫຼະ ເມື່ອວານນັດກັນວັນທີ 25 ວ່າຊັ້ນເນາະ ເມື່ອວານນີ້ກໍບໍ່ມາ ມື້ນີ້ລຸງໜວດກໍເລີຍໂທຕາມອີກຮອບ ວ່າມື້ນີ້ແຫຼະວ່າຊັ້ນ. ພີ່ນ້ອງຖ້າລຸ້ນກັນອີກທີໜຶ່ງ ຖ້າວ່າບໍ່ມາອີກມື້ນີ້ ລຸງໜວດກໍຊິວ່າ ໂອ້ ກໍຊິເປັນນຳເຮືອນກັນໄດ໋ພີ່ນ້ອງເອີຍເນາະ ຖືວ່າມັນກະກໍບໍ່ໄຫວກັນໄດ໋ພີ່ນ້ອງເນາະ. ຖ້າວ່າບໍ່ນັ້ນກໍແມ່ນຊິເອົາເງິນຄືນນະພີ່ນ້ອງເນາະ ມັນຍາກໃດກໍໄດ້. ເຂົາວ່າບໍ່ມາມື້ນີ້ໄດ໋ ລຸງໜວດຊິໄປຂໍເງິນເພິ່ນຄືນ ເພາະວ່າເພິ່ນເອົາເງິນໄປກ່ອນແລ້ວ 10 ລ້ານ ເພິ່ນວ່າໄປຊື້ສາຍໄຟວ່າຊັ້ນເນາະພີ່ນ້ອງ. ຈັ່ງໃດກໍຖ້າຕິດຕາມເບິ່ງເນາະພີ່ນ້ອງ ເພາະວ່ານັດເລື່ອນລອຍລຸງໜວດຫຼາຍມື້ແລ້ວ ຊ່າງໄຟເພິ່ນກໍໄດ້ເນາະ. ຕອນນີ້ຂຶ້ນຫາທາງນ້ອງລາງມັນກ່ອນ ແປງທາງໃໝ່ເນາະ. ໂອ້ ຢ້ານແຕ່ເມີນນັ້ນເນາະ ເມີນແທ້ໆ ໄດ້ດິນ. ໂອ້ ໂອ້ ແລ້ວ ແລ້ວ ຫຼັງໃຫຍ່ເນາະ. ສະບາຍແລ້ວບາດນີ້ ສະບາຍໃຈແລ້ວບາດນີ້ ມຸງພາຍໜຶ່ງແລ້ວ ບໍ່ຢ້ານຝົນແລ້ວ. ທາງນີ້ມືດເນາະພີ່ນ້ອງເນາະ ບໍ່ເຫັນຄົນ. ອັນນັ້ນບໍ່ໄດ້. ເຫຼືອແຕ່ຫຼັງນ້ອຍພີ່ນ້ອງ. ໃສ່ນັ້ນລະບາດນີ້ເນາະ. ໃສ່ອັນປັດລົມຂ້າງນີ້ລະບາດນີ້ເນາະ. ຮະ? ໂອ້ ແລ້ວໃສ່ສີໜ້ານີ້ແລ້ວກ່ອນ. ໂອ້ ໂອ້ ໃສ່ໂຕອັນໄມ້ລະແນງນີ້ກໍແມ່ນໃສ່ພຸ້ນ ແລ້ວກໍແມ່ນໃສ່ແປ້ນລົມມຸງແລ້ວເລີຍ. ໂອ້ ບໍ່ໄດ້ຢຽບສັງກະສີອີກ. ໂອ້ ຄືແບບຈົບໄປເລີຍເນາະ ພີ່ນ້ອງເອີຍ. ມາຂຶ້ນເບິ່ງເທິງພີ່ນ້ອງ. ໂອ້ ມື້ອື່ນນີ້ຄືຊິໄດ້ປູໄດ້ແປ້ນເນາະ. ແມ່ນໆ ມື້ອື່ນຄືຊິ ປູເດ້. ຮະ? ປູເດ້. ມື້ອື່ນໄດ້ປູຢູ່ ມື້ອື່ນເນາະ. ເບິດແນວເຮັດເດ້. ມື້ນີ້ຄືຊິຍັງຊິໄດ້ໃສ່ແຕ່ອັນພວກນີ້ເນາະ ພວກຕົງພວກຫຍັງນະ. ອັນນີ້ກໍເທິງແຮມ ມັນກໍເທິງໂມງ ກໍຄ່ຳແລ້ວຕິ. ໂມງ ເທິງໂມງນີ້ແຫຼະຂອງເກົ່າມັນ. ໄປໃສ່ນີ້ເນາະ ໃສ່ທວນນີ້ ໃສ່ທວນ ປິດທວນນີ້ ກໍໂມງແລ້ວຢູ່ ປິດຕົວນີ້ ໂມງນີ້ແລ້ວ ພາຍໃນມື້ນີ້ພີ່ນ້ອງເອີຍ. ແຕ່ວ່າເລື່ອງປູໜ້າຈະເປັນມື້ອື່ນ ເປັນມື້ອື່ນ. ປູ ຊິກົບຕົງໃສ່ ປູເປັນມື້ອື່ນ ພໍດີລະພີ່ນ້ອງເອີຍ. ມື້ອື່ນລຸງໜວດກໍຊິຊື້ໝູກົບໃຫ້ເລີຍມື້ອື່ນ. ແຕ່ວ່າ ຄັນວ່າມັນທັນມື້ນີ້ກໍຊິຊື້ມື້ນີ້ພີ່ນ້ອງ ແຕ່ວ່າຟັງເບິ່ງກ່ອນ ຢ້ານບໍ່ທັນ. ມື້ອື່ນ ມື້ອື່ນກໍໄດ້ ມື້ອື່ນກໍຍັງໄດ້ຢູ່ເນາະ. ປູຊິຍັງ ເພາະວ່າມື້ອື່ນເພື່ອປູເພື່ອ ມື້ອື່ນ ເພາະມັນປູແລ້ວ ປູແລ້ວມັນກໍຊິໄດ້ກຽນສົດກຽນຫາງມັນເນາະ. ກໍຊິໄດ້ໃສ່ເສັ້ນໃສ່ຫຍັງ ຕີວົງກົບໄປເລີຍພີ່ນ້ອງເອີຍ. ແຕ່ມື້ນີ້ນັ້ນ ຄັນທັນກໍຊື້ພີ່ນ້ອງ ຖ້າບໍ່ທັນກໍມື້ອື່ນ ເພາະວ່າຍັງຊິໄປຖ້າທາງຊ່າງໄຟເພິ່ນນັ້ນແຫຼະ ຄືເວົ້າຫັ້ນແຫຼະພີ່ນ້ອງເອີຍ ຊ່າງໄຟບ້ານນ້ອງໃຈດີນັ້ນແຫຼະ. ງາມ. ນີ້ມຸງແລ້ວມື້ເຊົ້າບໍ່ນີ້? ມຸງແຕ່ວານນີ້ ແລ້ວແຕ່ວານນີ້ພຸ້ນ. ມັນໃສ່ແຜ່ນດຽວເທົ່ານັ້ນ. ໂອ້ ໃສ່ແຜ່ນດຽວ. ມາໃສ່ແຜ່ນດຽວກໍແມ່ນຕົວນີ້ເລີຍເນາະ. ປ່ອງຢ້ຽມເຈັດວົງເນາະ ປ່ອງຢ້ຽມເຈັດວົງ ແລ້ວກະວົງ 80 ເພິ່ນເອົາ ເພິ່ນໃສ່ແຕ່ວົງ 80 ແລ້ວວ່າເນາະ. ຄືໃສ່ແຕ່ວົງ 80 ຫັ້ນແຫຼະ ຄືຊິບໍ່ໃສ່ດອກວົງອັນ ວົງຄູ່ ທີ່ພໍຊິໃສ່ແຕ່ຫ້ອງນີ້ໜຶ່ງ ໃສ່ນີ້ໜຶ່ງເນາະ ປະມານເກົ້າວົງນະພີ່ນ້ອງ. ໃສ່ຄືກັນ. ຮະ? ຄືກັນກັບເຮືອນທາງໜ້າ. ບານໃຫຍ່ບໍ່ໄດ້ໃສ່. ຕົວບານທາງໜ້າບໍ່ໄດ້ໃສ່. ບໍ່ ບໍ່ໄດ້ໃສ່ບານຄູ່ ໃສ່ແຕ່ບານດຽວ. ແມ່ນ ເອົ້າ ເພິ່ນຊິກັ້ນມານີ້ເດ້ ກັ້ນມານີ້ ກັ້ນນີ້ ໄປຊັ້ນ ຕົວນີ້ປ່ອຍເລີຍ ປ່ອຍໃຫຍ່ເລີຍ. ຖ້າວ່າໃສ່ບານວົງ 80 ຢູ່ນີ້ໜຶ່ງ ແລ້ວກໍຢູ່ຫັ້ນໜຶ່ງ. ເພາະວ່າຕົວນີ້ບໍ່ໄດ້ປິດເດ້ ທາງນີ້ປ່ອຍໂລ່ງເລີຍ ກະແມ່ນແອ້ມມານີ້ແຫຼະ ມາພີ້ແລ້ວ ປິດພີ້ແລ້ວ ປິດມານີ້ເນາະ ປິດມາຕົວນີ້ແລ້ວ ທາງນີ້ຫຼາຍໃສ່ລູກຕິ່ງເນາະ ຫຼືວ່າຕົວນີ້ປິດໄປເລີຍບໍ່ ເຫັນວ່າເນາະ ຢ້ານຝົນຟ້າຝົນຫຍັງ ຕົວນີ້ກວ້າງຄັກພີ່ນ້ອງເອີຍ ບ່ອນຫົວກະໄດນີ້ ກວ້າງໂລ່ງຕົວນີ້ ໂລ່ງຄັກເລີຍຕົວນີ້ ບໍ່ແຄບປານໃດ ເພາະມັນແມັດປາຍເນາະພໍ່ເນາະ. ດຽວລົງໄປເບິ່ງທາງນ້ອງລັງກ່ອນພີ່ນ້ອງເອີຍ. ຮະ? ອັນໃດ? ເຂົາເຮັດມັນ 4 ແມັດພໍດີເລີຍ ອັນນີ້ເຂົາເຮັດ 3 ແມັດ 6 3 ແມັດ 60. ໂດຍ. ແຕ່ວ່າໂຕນີ້ກໍຍັງບໍ່ເຖິງ ໂຕນີ້ 3 ແມັດ 8 ເດ້. ພໍດີກະເທີນບໍ່ນີ້? ກະເທີນ. ຈະໄດ້ຕັດໂຕນີ້ຕໍ່ໂຕນັ້ນ ເອົາອີກໂຕໜຶ່ງ ປະມານແມັດປາຍອີກແຫຼະ. ໂອ້ ໄມ້ແມັດປາຍ. ໂດຍ. ມັນຈະເປັນຈັ່ງໃດເນາະ ກໍຄູ່ເຮືອນເລີຍ ມັນເປັນແບບນີ້. ເອົ້າ ຕອນເຮືອນນ້ອງປັອບເດ້ຫະ? ກໍແບບນີ້ແຫຼະ. ບໍ່ ບັນຍາກາດເຮົາທີ່ວ່າຂຽນໃຫ້ຄືວ່າພໍດີຢູ່ ມັນເຄີຍເລີຍເນາະ. ກໍເທົ່າກັບວ່ານີ້ຍັງບໍ່ພໍເນາະ. ໂດຍ ຍັງອີກ 2 ແມັດ. ອີກ 2 ແມັດ. ໂດຍ. ເວົ້າງ່າຍໄດ້ມາອີກອັນໜຶ່ງເນາະ. ໂຕນີ້ກໍໄດ້ອັນໜຶ່ງ ໄດ້ຂ້າງໜຶ່ງ ຂ້າງໜຶ່ງບໍ່ໄດ້. ເອີຍ 50 ເຊັນຕັດ. ອັນນີ້ບໍ່ພໍພີ່ນ້ອງເອີຍ. ນີ້ ໂຕນີ້ກໍຊິຕໍ່ໂຕນີ້ອີກ. ວ່າຄັນ 4 ແມັດເລີຍ ພໍດີເລີຍ. ເຮົາ ຫາກຕາມລາຍການນີ້ ຄັນຕາມລາຍການກໍມັນບໍ່ຖືກຕາມລາຍການນີ້ ໂຕນີ້ເດີ ສັງກະສີຫັ້ນໄດ້. ໂຕນີ້ກໍ 383 ໂຕນັ້ນໄປ 306 ຊື່ໆ ມັນຫຼຸດ 20. ລາຍການອັນດຽວກັບເຮືອນນ້ອງປັອບໃດ໋. ບໍ່ ກໍເອົາໂຕນີ້ແຫຼະມາ. ບໍ່ ແມ່ນ. ຫາກແຕ່ວ່າຕອນສ້າງໄປແລ້ວເອົານີ້ນີ້ບໍ່? ໂດຍ ແລ້ວມາເອົາໂຕນີ້. ແລ້ວມັນບໍ່ຖືກເດ້. ເຫັນບໍ່ 363 ໂຕນັ້ນໄປ 383 ແລ້ວລົງແຕ່ 10 ບໍ່ແມ່ນ 20 ເນາະ 83 ກັບ 63 ນັ້ນນະ 20 ປາຍເຊັນ. ໂດຍ ເນາະ. ສາມຫັ້ນໄດ້ຢູ່ ສາມ. ແຕ່ວ່າ ກໍເທົ່າກັບວ່າຊື້ມາເພີ່ມອີກເນາະ. ໂດຍ ເພີ່ມນີ້ອັນໜຶ່ງເນາະ 2 ແມັດບໍ່ ຕາຫວັນ? ໂດຍ 2 ແມັດ. 60 ບໍ່? ດີແລ້ວ ແຕ່ວ່າມື້ນີ້ກໍຄືຊິທັນນີ້ດອກເນາະ ເພື່ອໃສ່ອັນນັ້ນເນາະ. ໂດຍ ມຸງແລ້ວກໍເຮັດໃສ່ທີຫຼັງກໍໄດ້. ໂອເຄ ດຽວຊິບອກທາງບ່າວຈັນພີ່ນ້ອງ. ຍັງສອງນີ້ແຫຼະ. ຄັນຍັງອັນໜຶ່ງລະພໍ ນີ້ວ່າບໍ່ພໍ ຍັງບໍ່ພໍກໍ 2 ແມັດນະ 50 ບໍ່? 2 ແມັດຍັງຄືອອກມານີ້ກໍ ອອກມານີ້ກໍ 90 ເຊັນ. ຂ້າງລວມ. ແຕ່ຕົວນັ້ນເດ້ ຕົວນັ້ນເຖິງບໍ່ຕົວນັ້ນ? ຕົວຍາວຫັ້ນເຖິງ ຕົວຍາວ ເຖິງເນາະ. ຕົວຍາວເຖິງ. ຕັດມາ ຕັດມາ ຍັງວ່າ 50 ເຊັນ. ກໍເທົ່າກັບວ່າຊື້ມາເພີ່ມອີກ 2 ແມັດເນາະ. ໂດຍ. ພີ່ນ້ອງເອີຍ ອັນນີ້ເຂົາລາຍການໄປໃຫ້ຖືກຢູ່ພີ່ນ້ອງ ແຕ່ວ່າເຂົາຕັດມາຕັດຜິດເນາະ ຕັດບໍ່ຕົງກັບລາຍການພີ່ນ້ອງ. ຄ້າຍໆວ່າເຂົາລືມວ່າຕົວສາມນີ້ຖືກຢູ່ 63 ກັບອັນ 83 ບໍ່ພໍ່? 63 ກັບ 83 ບໍ່ໄດ້ ມັນບໍ່ເຖິງ. ຕັດຜິດ ຍັງດີນະ ບໍ່ເປັນອັນສັງກະສີເນາະ ບໍ່ຊັ້ນນະ ຖ້າໄດ້ຕັດຕອນ. ມາປຸງໄວ້ກໍໄດ້. ດຽວ ເອົາເຊີ ອ່ະ ພີ່ນ້ອງເນາະ ກໍຄືຫຼັງນັ້ນມຸງແລ້ວຮຽບຮ້ອຍແລ້ວ ພີ່ນ້ອງ ຫຼັງໃຫຍ່ເນາະ. ຝາກເອົາມາຢຽບເດີ ຝາກເດີ. ມັນບໍ່ສຸກແລ້ວ ມາບົ່ມໄວ້ກ່ອນ. ໂອ້ ມາຂຽບມັນຍັງບໍ່ສຸກ ແຕ່ວ່າມັນເລີ່ມໄດ້ແລ້ວ ບໍ່ເກີນມື້ໜຶ່ງສອງມື້ດອກ ມັນກໍສຸກ. ເຮັດຫຍັງກິນແມ່? ໂອເຄ ໄປເດີ ພີ່ນ້ອງ ນະ ສະບາຍດີເດີ. ສະບາຍດີທັງຈານເນາະ ບັດນີ້ ເນາະ. ໂດຍ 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 ແລ້ວລົມກັບນ້ອງເພິ່ນເດີ ອັນບ່າວເຜິ້ງກັບລຸງໝວດເດີ. ໂດຍ ນ້ອງຍ່າງບໍ່ໄດ້ຊ້ຳ. ຍັງເປັນຫຍັງນະ? ຢູ່ບໍ່ ຍ່າງບໍ່ໄດ້ເນາະ. ຮະ? ອັນນີ້ມາວ່າແຕ່ ຜີພາແລ້ວ ເປັນຜີ ເຈັບຕີນເປັນຫຍັງນະ? ຜີ. ເປັນຜີ ອ້າວ ຢູ່ໆ ເປັນຜີ ບໍ່ແມ່ນຄົນເດ້ນີ້. ເຮີ້ຍ ເຮີ້ຍ ມັນກໍບໍ່ໄດ້ເປັນອັນນັ້ນເລີຍເນາະ. ອ້າຍເຄີຍເປັນໃສ່ຫຼັງນີ້ ໃສ່ຫຼັງເທົ້ານີ້ພີ່ນ້ອງ ເປັນຜີ. ຍັງ ມັນຍັງປວດ ຍັງບີບບໍ່ໄດ້ ຕ້ອງໃຫ້ມັນສຸກກ່ອນ. ເອົາ ດຶງຕົວນີ້ອອກໄປນະຊະ. ຂ້ອຍຍັງຕັບອ່ະ. ກາບທັກທາຍເດີພີ່ນ້ອງເດີ ທັກທາຍສະບາຍດີ. ໂອ້ຍ ນຶກວ່າເວົ້ານຳຄົນ ເວົ້ານຳຜີນີ້ເນາະ. ລຸງນີ້ນະ ເວົ້າອີກຊິ ໂອ້ຍ ເວົ້ານຳຜີເບິ່ງ. ເຈັບບໍ່ລະ? ເປັນຜີຊື່ ໆ ເປັນແບບກະທັນຫັນເລີຍນະ ມື້ວານນີ້ຄືນັ້ນເນາະ. ມື້ວານນັ້ນເຈັບ ເຫັນບອກວ່າຂ້ອຍຍ່າງເປັນໄດ້ປົກກະຕິ ບໍ່ໄດ້ປົກກະຕິຂ້ອຍຍ່າງມື້ວານ. ໂອ້ ມື້ວານນີ້ລາວກະເພກະເພຢູ່ ແທ້ເປັນແຕ່ມື້ຊືນນີ້ພຸ້ນ. ພໍດີມື້ວານນີ້ ພໍດີນວດເຂົ້າມາຮອບດຽວ ນວດກໍເລີຍບໍ່ໄດ້ຄ່ອຍສັງເກດພີ່ນ້ອງ. ບໍ່ໄດ້ສັງເກດເທົ່າໃດ. ເອົ້າ ກໍມາຮອບດຽວຕອນທີ່ລົງສັງກະສີ. ມື້ວານນີ້ນ້ອງເພິ່ນໃສ່ຖົງເທົ້າໄວ້. ເຮົາກະຖ່າຍແຕ່ຕອນຮອບເຊົ້າແລ້ວ ກໍເລີຍບໍ່ໄດ້. ແຕ່ວ່າເຫັນແຕ່ທາງເພິ່ນຍ່າງແລ້ວບໍ່ປົກກະຕິ. ນ້ອງລາວກະເພກະເພຢູ່ ແຕ່ເປັນຈັກບ່ອນລະ? ເປັນບ່ອນດຽວນີ້ບໍ່? ຖ້າຕົວນີ້ໝົດເລີຍ ບໍ່ຕ້ອງເບິດກໍໄດ້ເນາະ. ຮະ? ເບິ່ງທາງນີ້ກໍໄດ້ ມັນກໍເບິດເບິດແຫຼະ. ເປັນຜີ ເປັນຜີພີ່ນ້ອງ. ເປັນຜີ ບໍ່ໄດ້ຢູ່ນຳຜີ ຍັງເປັນຜີຊັ້ນ. ບໍ່ໄດ້ເປັນຜີກໍ ບໍ່ໄດ້ຢູ່ນຳຜີກໍເປັນຜີ. ນັ້ນແຫຼະ ເມື່ອເຮົາຈັກເຮົາເອົາວານ ຍັງເປັນ ຍັງໄຄຢູ່ ຈະເປັນໃສ່ຫຼັງອັນນີ້. ຖ້າວ່າຄືບາງຄົນເປັນໃສ່ໝ່ອງຫົວເຂົ່ານະ ໂອ້ຍ ລຳບາກ. ຂ້ອຍເຄີຍເປັນຢູ່ຫົວເຂົ່າ ໃສ່ໄດ້ຕີນ ແລ້ວກໍໄດ້ຫົວເຂົ່າ ແລ້ວກໍໄດ້ຫົວ. ແມ່ນເນາະ ມັນລຳບາກເດ້. ຕິ່ງຫູນີ້ກໍຍັງເປັນນີ້. ເປັນໃສ່ຫົວເຂົ່ານີ້ລຳບາກແບບໃດ? ລຳບາກໝ່ອງທີ່ວ່າເວລາເຈົ້າ ລຸກຂຶ້ນລຸກລົງ. ແມ່ນ ເຄື່ອນຍ້າຍເດ້. ອັນນີ້ແຕ່ວ່າມັນບໍ່ໄດ້ ອີກປະມານມື້ສອງມື້ບີບໄດ້ເດ້ເນາະ. ເຈັບຢູ່ພີ່ນ້ອງ ທໍລະມານເດ້. ບີບກໍໄດ້ ມັນອອກເອງ. ໃຫ້ມັນອອກເອງ. ມັນກໍຕ້ອງໄດ້ບີບນະ ແຕ່ວ່າມັນສຸກພຸ້ນເນາະ ໃຫ້ມັນອັນນັ້ນເຕັມທີ່ພຸ້ນ. ເຈັບໄດ໋ເນາະ ລຸງເຄີຍເປັນບໍ່? ບໍ່ ແຕ່ເກີດມາບໍ່ເຄີຍເປັນ. ຈະເປັນຍ້ອນຫຍັງພີ່ນ້ອງເນາະ? ເປັນຜີນຳເລື່ອງບໍ່ດີບໍ່? ດີ ມີແຕ່ເລື່ອງດີ ເພິ່ນວ່າ ບໍ່ແມ່ນເລື່ອງບໍ່ດີ. ບໍ່ ເຮົາເປັນນີ້ມີແຕ່ເລື່ອງດີເຂົ້າມາ. ບໍ່ແມ່ນເລື່ອງບໍ່ດີ. ແມ່ນແຫຼະ ເລື່ອງດີນີ້ ເຮືອນຊິແດງ. ແມ່ນ ນ້ຳເຫຼືອງ. ແມ່ນ ເຂົາເວົ້າວ່າເລື່ອງດີ ເບິ່ງດູ ມາຖາມມັນເລີຍ ຊາວບ້ານນີ້. ເລື່ອງດີ. ບໍ່ ຄືເຈົ້າວ່າ ເປັນຜີ ນ້ອງໝູຍອງນີ້ຍັງເປັນຢູ່ ເປັນຕອນນັ້ນນະ. ນ້ຳເຫຼືອງດີ ນ້ຳເຫຼືອງບໍ່ດີເດ້ ນ້ຳເຫຼືອງນະ. ຊິຫົວນ້ຳເຫຼືອງແບບນີ້. ກໍຄືເປັນຜີແລ້ວ ເອົາງ່າຍໆເນາະ ພີ່ນ້ອງເອີຍ. ບໍ່ດີ ເປັນ ເຮົາເກີດມາບໍ່ເຄີຍເປັນ ດຽວນີ້ອາຍຸ 41 ປີ ບໍ່ເຄີຍເປັນຈັກເທື່ອນະ. ຄົນຈ່ອຍໆກໍບໍ່ເປັນເນາະ. ບໍ່ເປັນ. ຂ້ອຍວ່າເປັນຊ່ວງແບບກຳລັງໃຫຍ່. ເພິ່ນວ່າໄດ້ເຂົ້າ ເປັນຢູ່ບ່ອນນີ້ໄດ້ເຂົ້າ. ເພາະວ່າເຄີຍເປັນອັນນ່າ ເພາະວ່າເຄີຍເປັນຂີ້ກາກ ເຄີຍຢູ່. ເປັນມາສູ່ຄົນແຫຼະ ເປັນຂີ້ກາກລົມແດ່. ຮະ? ອີຫຍັງຂີ້ກາກ? ຈັກຊິອະທິບາຍໄດ້ເດ້ ບາດເວົ້າເລື່ອງຜີເຮົານີ້ແຫຼະ. ຄືບໍ່ໄດ້ອາບນ້ຳ. ຮຽກຫົວກັນແທ້ ກໍບໍ່ໄດ້ອາບນ້ຳ. ບໍ່ໄດ້ອາບນ້ຳບໍ່? ຍັງບໍ່ໄດ້ ນັ້ນແຫຼະ ບໍ່ໄດ້ອາບນ້ຳ ຫົວນ້ຳ. ໂອ້ໂຕ ເຖິງວ່ານຶກວ່າກິນປາແດກ ບໍ່ແມ່ນຫຍັງເນາະອັນນີ້. ນຶກວ່າກິນປາແດກເດ້. ກິນໂຕບໍ່ໄດ້ອາບນ້ຳນີ້ຈ້ະ. ຂ້ອຍບໍ່ໄດ້ກິນເຂົ້າ. ບໍ່ ນຶກວ່າກິນປາແດກ ເຂົາເຂົ້າມານະ. ກິນປາແດກ ກິນໂຕບໍ່ໄດ້ອາບນ້ຳເນາະ. ຮູ້ແລ້ວວ່າຂ້ອຍບໍ່ໄດ້ອາບນ້ຳ. ບໍ່ເປັນຫຍັງດອກ. ກິນເຂົ້າກິນນ້ຳແລ້ວ? ຂ້ອຍກິນແລ້ວ ກິນໄຂ່. ສ້າງມຸງເຮືອນຊິແລ້ວ ເຈົ້າຂອງເຮືອນຍ່າງບໍ່ໄດ້ເນາະ. ຍັງບໍ່ໄດ້. ເລື່ອງກັນບາດນີ້ ກໍບໍ່ເປັນຫຍັງ ອົດເອົາ. ແຕ່ວ່າມັນກໍຄືເປັນໄດ້ແລ້ວ. ມັນກໍຄືເລື່ອງປົກກະຕິເປັນ. ແມ່ນບໍ່? ປົກກະຕິແລ້ວ ເປັນຜີນີ້ເນາະ. ກໍປະມານ ມັນບໍ່ຮອດ ຈັກຮອດອາທິດໜຶ່ງພຸ້ນແຫຼະ ຈຶ່ງຈະຫາຍ. ແມ່ນ ອາທິດພຸ້ນແຫຼະ ພຸ້ນແຫຼະ ຖ້າຫົວມັນວັ່ນໆ ພຸ້ນແຫຼະ ມັນຊິອອກ. ຕອນນີ້ມັນກຳລັງເລີ່ມລະບົມ. ຄືກັບສິວເປັນໃຫຍ່. ແມ່ນ ເນາະ ເຮົາເປັນຝີພີ່ນ້ອງ ຝີ ມັນຜີເດ້ ຝີ. ຝີ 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 ຖ້າຜີ ແມ່ນ ຖ້າຜີຄືຜີຫຼອກຄົນນັ້ນ. ເຄີຍເຫັນຢູ່ບໍ່? ເຄີຍ ເຄີຍ. ຕອນຍັງນ້ອຍໆເດ້ ຂ້ອຍມາກັບ ຈັກເຄີຍຫຼິ້ນກັບໃຜເນາະ ກັບສັນນະ. ເຮົາແບບວ່າໄປຫາເອື້ອຍລາວແຫຼະເນາະ ເອື້ອຍລາວໄປຫາໜໍ່ໄມ້ເດ້ ເພິ່ນວ່າຜູ້ໜຶ່ງໃສ່ສີຂາວ ເຂົາຍ່າງແບບວ່າຕົ້ນໄມ້ນ້ອຍໆ ມັນນ້ອຍໆ ແລ້ວວ່າເບິ່ງໂຕອັນນັ້ນໃຫຍ່ນະ ໂຕເພິ່ນນະ. ບໍ່? ແລ້ວເຂົາກໍ ເຮົາລຽກບັດນີ້ ກາງເວັນກາງຄືນ? ກາງເວັນກາງຄືນ? ກາງປະມານ 3 ໂມງ. 3 ໂມງເວັນນີ້. ບໍ່ແມ່ນໂຕຕາກແດດຕາລາຍບໍ່? ບໍ່ແມ່ນຕາລາຍ. ບໍ່? ອັນນັ້ນເປັນເລື່ອງຈິງເລີຍ. ເລື່ອງຈິງເລີຍ ເລື່ອງຈິງຜ່ານຈໍເລີຍ. ເຫັນມາກັບຕາ ແລ້ວເພິ່ນກໍໄປຫາແມ່ ຈະໄປຫາໃຜ ໄປຫາເອື້ອຍໂອຍອງນັ້ນແຫຼະ ໄປຫາ ແລ້ວກໍນ້ອງແປ້ງ ເພິ່ນແບບວ່າເປັນສາວເຮົາຍັງນ້ອຍເດ້. ວ່າເພິ່ນ ແລ້ວກໍລຽກບັດນີ້ ເຮົາກໍຍັງຈື່ໄດ້ ແຕ່ວ່າເຮົາຕາມເພິ່ນມາ ຕາມນ້ຳຫ້ວຍນັ້ນແຫຼະ. ເຮົາລຽກໄປລຽກມາບໍ່ເຫັນໃຜເລີຍ ເຮົາເຫັນແບບວ່າເຮົາຢູ່ທາງພູເດ້. ເປັນຫຍັງໂຕເພິ່ນຄືສູງແທ້ ໃສ່ຊຸດສີຂາວ ຊົງກໍສີຂາວ ແລ້ວເຂົາໃສ່ບ່ອນນີ້ກໍສີຂາວ. ບໍ່ ມັນບໍ່ແມ່ນແມ່ຊີບໍ່? ແບບວ່າເພິ່ນໂຕສູງ ໂຕສູງ. ແລ້ວເນາະ ຫຼາຍປີແລ້ວເນາະ ຄືຊິຫຼາຍປີແລ້ວເນາະ. ຈ້າ ຕອນເຮົາຍັງນ້ອຍ ໆ. ບໍ່? ກໍບໍ່ໄດ້ຫຼາຍປີປານໃດດອກ. ນ້ອຍໆ ສ່ຳນ້ອຍໆ ແລ້ວກໍບໍ່ຮູ້ຫຍັງເລີຍ. ບໍ່? ແຕ່ວ່າໄປຕາມເພິ່ນທົ່ວທິດທົ່ວແດນ. ເບິ່ງມາຕອນນັ້ນ 4 ປີແລ້ວ. ບໍ່? ຝົນກໍມາບໍ່ຝົນບາດເນາະ ກໍຍັງໂຊກດີທາງຊ່າງລາວໄດ້ມຸງຫຼັງຄາ ໄດ້ໃສ່ຟືນໃສ່ໄຟໄດ້ສະດວກສະບາຍ. ໄດ້ລອງເບິ່ງຫຼັງຄາເລີຍວ່າຮົ່ວຫຼືບໍ່ຮົ່ວ. ເຮົາມີແຕ່ໃຫ້ເຊົາໄວໆເດີ ເດີ. ລ່ຳລາທາງປ້າລຸງ FC ໄດ້ເດີ ສະບາຍດີເດີ ໂດຍເນາະ. ພີ່ນ້ອງ ຄືຊິເຊົາໄວໆ ພີ່ນ້ອງ ຜີໃຄຢູ່ມ່ວນສັດຜີ. ຮະ? ຈະຊິໄປຫາທາງພຸ້ນແຫຼະ ນ້ອງວັດໃຈເພິ່ນ. ເຂົ້າພຸ້ນແລ້ວພີ່ນ້ອງເອີຍ. ຮະ? ອັນນີ້ແຈກຜ້າໝາກອຶເນາະ. ໂດຍ ໂດຍ. ເນາະ ພີ່ນ້ອງ ໜວຍກໍຊິໄດ້ຂໍຈົບຄລິບ ປິດຄລິບກັນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ສຳລັບຄລິບນີ້ລ່ຳລາແລ້ວ ສະບາຍດີ.